ສະບາຍດີທຸກຄົນເນາະ, ມື້ນີ້ເນາະ ຊາວຢູຈະມາເທຣດງົບ 5.7 ຫຼຽນຕົວນີ້ເນາະ. ເປົ້າໝາຍຂອງຊາວຢູແມ່ນເທຣດໃຫ້ມັນຮອດ 10 ເນາະ. ໃຫ້ທຸກຄົນຕິດຕາມໄປເບິ່ງວ່າສຸດທ້າຍມັນ ຊາວຢູຈະປັ້ນງົບ 5.7 ຫຼຽນໄປຮອດ 10 ເທຣດບໍ່ເນາະ. ຊາວຢູຈະອອກອໍເດີໄມ້ທີ່ໝັ້ນໃຈເທົ່ານັ້ນເນາະ, ເພາະວ່າເຮົາມີງົບນ້ອຍເນາະ, ເຮົາຈະຕ້ອງເທຣດດ້ວຍຄວາມໝັ້ນໃຈ ດ້ວຍຄວາມລະມັດລະວັງເນາະ. ໂອເຄ ແລ້ວອໍເດີທຳອິດເນາະ ຊາວຢູກໍຈະໄປ 1.1 ເນາະ, 1.1 ເດີ 1.1. ໂອເຄເນາະ, ສຳລັບອໍເດີນີ້ເນາະ ຊາວຢູກໍຈະຊື້ເລີຍເນາະ, ຊື້ເລີຍ ຊື້ເລີຍ. ມື້ວານນີ້ເນາະ ຊາວຢູລ້ຳພອດ 3.9 ເນາະ, ແລະ ມື້ນີ້ເນາະ ມາເບິ່ງນຳກັນວ່າຊາວຢູຈະບວກໄດ້ບໍ່ເນາະ 5.7 ຫຼຽນ. ໂອເຄ ຂຶ້ນໄປໄດ້ບໍ່? ຂຶ້ນຊື້ ຊື້ ຊື້ ຂຶ້ນຊື້ໄດ້ບໍ່? ຊື້ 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 ນິ່ງໄວ້ ນິ່ງໄວ້ກໍພໍນະ. ໂອເຄ ນິ່ງໄວ້ ນິ່ງໄວ້ ນິ່ງໄວ້. ໂອ້ຍ ວິນາທີສຸດທ້າຍນະ ມັນສະວິງເນາະ. ໂອເຄ ຂຶ້ນໄປອີກ ຂຶ້ນໄປ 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 ຂຶ້ນໄປ. ໂອເຄເນາະ ຖືວ່າມານີ້ເຮົາກໍເສຍເນາະ. ໂອເຄ ໄດ້ມາທີສອງເນາະ, ອໍເດີທີສອງ ເຮົາຈະອອກອໍເດີ 1.6 ເນາະ 1.6 ນະ. ດຽວນີ້ເນາະ ຕະຫຼາດມັນເປັນຕະຫຼາດສີແດງຍາວຢູ່ເນາະ, ແຕ່ເຮົາເຂົ້າມາບໍ່ທັນເນາະ ກໍເລີຍ ໂອເຄ ມານີ້ ຊາວຢູກໍຈະຊື້ເນາະ, ຊື້ໄປອີກເນາະ, ຊື້ໄປເລີຍ. ເປັນຫຍັງທີ່ຊາວຢູຊື້? ເພາະວ່າເຖິງເທື່ອນີ້ມັນຍາວເນາະ ແລ້ວທະລຸມາແບບນີ້ເນາະ, ຊາວຢູມີຄວາມຮູ້ສຶກວ່າມັນຈະປິດຊື້ໄດ້ເນາະ. ລໍຖ້າວິນາທີສຸດທ້າຍວ່າມັນຈະຊື້ໄດ້ບໍ່ເນາະ. ໂອເຄ ຂຶ້ນໄປ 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 ຂຶ້ນໄປ. ນິ່ງໄວ້ ນິ່ງໄວ້ກໍພໍເນາະ. ໂອເຄເນາະ ອໍເດີທີສອງເນາະ, ຖ້າບໍ່ສະວິງເນາະ ອາດຈະປິດຂຽວໄດ້ເນາະ ໄມ້ນີ້ເນາະ. ນິ່ງໄວ້ ນິ່ງໄວ້ 3 ວິນາທີ. ເຢ ໄດ້ເນາະ ໄດ້ເນາະ. ໂອເຄເນາະ ດຽວນີ້ມີກຳໄລແລ້ວເດີ, ເມື່ອກີ້ 5.7 ເນາະ, ດຽວນີ້ 6.12 ກຳໄລແລ້ວເນາະ. ໂອເຄ ແລ້ວເຮົາຈະອອກອໍເດີ 1.1 ຕໍ່ໄປເນາະ. ໂອເຄເນາະ ໄມ້ນີ້ເນາະ ອໍເດີນີ້ເນາະ, ອໍເດີນີ້ຊາວຢູຈະຊື້ຕໍ່ໄປເນາະ. ຊາວຢູຄິດວ່າມັນຈະ ຄວັນແຮງຂາຍມັນຈະໝົດແລ້ວເນາະ, ຈະພະຍາຍາມຂຶ້ນໄປຂຽວເນາະ. ລອງເບິ່ງວ່າອໍເດີນີ້ມັນຈະຊື້ໄດ້ບໍ່ເນາະ. ຂຶ້ນໄປຍາວໆ ຂຶ້ນໄປຍາວໆໄດ້ບໍ່? ຂຶ້ນໄປ ຂຶ້ນໄປ. ຖ້າບໍ່ສະວິງເນາະ ຊາວຢູເຊື່ອໝັ້ນວ່າອໍເດີນີ້ຕ້ອງປິດຊື້ໄດ້ແນ່ນອນເນາະ. ໂອເຄ ຂຶ້ນໄປ ຂຶ້ນໄປ. ເປົ້າໝາຍເນາະຂອງຊາວຢູເນາະ ຈະປັ້ນງົບ 5 ຕົວນີ້ໃຫ້ຂຶ້ນໄປຮອດ 10 ເນາະ, ໝາຍຄວາມວ່າໃຫ້ໄດ້ 100 ເປີເຊັນເນາະ ຕົ້ນທຶນທີ່ເຮົາເອົາມາ. ໂອເຄ ດຽວນີ້ກຳໄລ 7 ແລ້ວເດີ, ກຳໄລ 7 ແລ້ວເນາະ. ລໍຖ້າຕໍ່ໄປວ່າດົນເທົ່າໃດເນາະ ຈຶ່ງຈະໄດ້ 10 ເນາະ. ໂອເຄ ມື້ນີ້ຊາວກໍຈະຊື້ເດີ, ຊາວຢູກໍຈະຊື້ໄປອີກເນາະ. ຄິດວ່າມັນຈະຂຶ້ນທະລຸຜ່ານເສັ້ນ ສອງເສັ້ນນີ້ໄປເລີຍນະ. ລໍຖ້າວິນາທີສຸດທ້າຍວ່າມັນຈະຊື້ໄດ້ບໍ່ເນາະ. ໂອເຄເນາະ ຖືວ່າເຮົາເສຍເນາະ, ເສຍໄມ້ທີໜຶ່ງເນາະ, ແລ້ວເຮົາຊະນະ ເຮົາວິນສອງໄມ້ເນາະ. ໂອເຄ ວິນສອງໄມ້ເນາະ, ວິນສອງໄມ້. ຖ້າໄມ້ນີ້ວິນນີ້ຖືວ່າວິນສາມໄມ້ຕິດແລ້ວເນາະ. ໂອເຄ ຂຶ້ນຂຽວຍາວໆ ຂຶ້ນຂຽວຍາວໆເນາະ. ໂອເຄ ໄດ້ ໄດ້. ໂອເຄ ດຽວນີ້ມາຮອດ 8 ແລ້ວເນາະ. ຖ້າຮອດ 10 ເນາະ ເຮົາຈະຢຸດທັນທີເນາະ, ເພາະວ່າເຮົາວາງເປົ້າໝາຍວ່າເຮົາຕ້ອງເທຣດງົບ 5 ໃຫ້ມາຮອດ 10 ຖືວ່າກຳໄລ 100 ເປີເຊັນເນາະ. ໂອເຄເນາະ ອໍເດີນີ້ເນາະ ອໍເດີນີ້ຊາວຢູກໍຈະຊື້ຕໍ່ໄປອີກເນາະ, ຊື້ຕໍ່ໄປອີກ. ຊາວຢູເຊື່ອໝັ້ນວ່າມັນຈະຂຶ້ນມາຮອດຈຸດນີ້ເນາະ, ມັນຈະຂຶ້ນຮອດຈຸດນີ້ເນາະ. ແຕ່ລອງເບິ່ງວ່າມື້ນີ້ມັນຈະປິດຊື້ໄດ້ບໍ່ເນາະ. ໂອເຄເນາະ ບາດນີ້ຈະປິດຊື້ບໍ່ໄດ້ເນາະ. ໂອເຄ ບໍ່ເປັນຫຍັງເນາະ ດຽວນີ້ເຮົາຍັງມີກຳໄລຢູ່ເນາະ. ໂອເຄ ໃນອໍເດີນີ້ເນາະ ຊາວຢູກໍຈະອອກອໍເດີ 1.11 ຄືເກົ່າເດີ ເພາະວ່າບໍ່ຄ່ອຍໝັ້ນໃຈເນາະ. ໂອເຄ ບາດນີ້ຊື້ຕໍ່ໄປ ຊື້ຕໍ່ໄປ ລອງເບິ່ງວ່າບາດນີ້ມັນຈະຊື້ຂຶ້ນໄປໄດ້ບໍ່ເນາະ. ຊາວຢູຄິດວ່າມັນຈະຊື້ໄປໄດ້ເນາະ ຖ້າບໍ່ສະວິງ ນີ້ ຕະຫຼາດໃນຊ່ວງເວລານີ້ມັນສະວິງຫຼາຍເນາະ. ລໍຖ້າວິນາທີສຸດທ້າຍມັນຈະປິດຊື້ໄດ້ບໍ່? ຂຶ້ນໄປ ຂຶ້ນໄປ ຂຶ້ນໄປອີກ ຂຶ້ນໄປອີກ ເວລາຍັງຫຼາຍຢູ່. ຂຶ້ນໄປ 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 ຂຶ້ນໄປອີກ ຂຶ້ນ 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 6 ວິນາທີ 5 ວິນາທີ ຂຶ້ນເລີຍ ຂຶ້ນເລີຍ 3 ວິນາທີ. ໂອ້ຍ ຂຶ້ນບໍ່ໄດ້ເນາະ. ໂອເຄ ບໍ່ໄດ້ ບໍ່ເປັນຫຍັງເນາະ. ໂອເຄເນາະ ຖືວ່າດຽວນີ້ເຮົາຍັງກຳໄລຢູ່ເນາະ. ເມື່ອກີ້ 5.7 ດຽວນີ້ 6 ຖືວ່າເຮົາຍັງມີກຳໄລຢູ່ເນາະ. ເຮົາຈະຄ່ອຍໆວິເຄາະໄປເນາະ. ໂອເຄເນາະ ບາດນີ້ເຮົາຈະຜ່ານກ່ອນເນາະ ເພາະວ່າຕະຫຼາດຄວັນແຮງເນາະ ຄວັນແຮງຂອງແທ່ງທຽນມັນນ້ອຍເກີນໄປ. ເຮົາບໍ່ກ້າຈະອອກແດງ ຫຼືວ່າບໍ່ກ້າຈະອອກຂຽວ ແລ້ວບາດນີ້ເຮົາຈະຜ່ານເນາະ. ເຮົາຈະຜ່ານເນາະ ເຮົາຈະລໍຖ້າມາທີ່ເຮົາໝັ້ນໃຈແລ້ວ ເຮົາຈຶ່ງອອກອໍເດີເນາະ ເພາະວ່າເຮົາມີທຶນນ້ອຍເນາະ ເຮົາຈະຕ້ອງວິເຄາະມາທີ່ໝັ້ນໃຈແລ້ວຈຶ່ງອອກອໍເດີເນາະ ຈຶ່ງບໍ່ມີໂອກາດເສຍ ຈຶ່ງຈະໄດ້ເນາະ. ໂອເຄ ບາດນີ້ຊາວຢູຈະໄປຊື້ຕໍ່ໄປເນາະ ຊື້ເດີ ຊື້ເດີ ຊື້ເດີ. ຊາວຢູເຊື່ອໝັ້ນວ່າມັນຈະປິດຊື້ໄດ້ແທ່ງໜຶ່ງເນາະ ຈະປິດຊື້ໄດ້ແທ່ງນີ້ແລ້ວຈຶ່ງລົງແດງຕໍ່ໄປເນາະ. ຖ້າລົງແດງບໍ່ໄດ້ນີ້ຈະຂຶ້ນຊື້ ຊື້ ຊື້ໄປແລ້ວເນາະ. ການຄາດຄະເນໃນການວິເຄາະຂອງຊາວຢູໃນໄມ້ນີ້ນະ ອາການແບບນີ້ເນາະ ມັນຈະປິດຊື້ໄດ້ເນາະ ຈະປິດຊື້ໄດ້ມາແທ່ງນີ້ແລ້ວ ແທ່ງຕໍ່ໄປນີ້ມັນຈະລົງແດງຕໍ່ໄປເນາະ ເພາະວ່າສົງສ່ຽມນີ້ມາຕັດກັນຢູ່ນີ້ເນາະ. ໂອເຄ 3 ວິນາທີ ສອງ ໜຶ່ງ ໂອເຄ ໂອເຄ ໄດ້ກຳໄລຄືເກົ່າເນາະ 1.11 ຄືເກົ່າເນາະ 1.11. ໂອເຄ ແມ່ນນີ້ເນາະ ຊາວຢູກໍຈະໄປຂາຍເດີ ຂາຍ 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 ລອງເບິ່ງວ່າມື້ນີ້ມັນຈະຂາຍໄດ້ບໍ່. ຊາວຢູເຊື່ອໝັ້ນວ່າສົງເສັ້ນນີ້ມາຕັດກັນແບບນີ້ເນາະ ມັນຈະລົງຂາຍເນາະ ຊາວຢູກໍເລີຍລົງກົບຂາຍເນາະ. ແຕ່ວ່າຕະຫຼາດສະເປນແບບນີ້ເນາະ ລໍຖ້າວ່າມັນຈະປິດຂາຍໄດ້ແທ້ບໍ່ເນາະ. ໂອເຄ ເຊື່ອໝັ້ນວ່າມື້ນີ້ມັນຈະຂາຍໄດ້ເນາະ. ໂອເຄ ຖືວ່າດຽວນີ້ເຮົາມີກຳໄລເດີ ງົບ 5.7 ເນາະ ດຽວນີ້ມາຮອດ 8.95 ຖືວ່າກຳໄລ 3 ເນາະ. ໂອເຄ 1.11 ຄືເກົ່າເນາະ. ໂອເຄ ອໍເດີນີ້ເຮົາຈະຜ່ານໄປເນາະ ເຮົາຈະຜ່ານໄປກ່ອນເດີ ເພາະວ່າສະເປງຫຼາຍເນາະ ເຮົາບໍ່ໝັ້ນໃຈເນາະ ເຮົາມັດແດງຢູ່ເນາະ ແຕ່ວ່າຄ່ອນຂ້າງທີ່ຈະປິດຂຽວໄດ້ເນາະ. ຖ້າອອກອໍເດີນີ້ ຊາວຢູຈະອອກແດງເນາະ ແບບນີ້ ເພາະວ່າແທ່ງທຽນນີ້ມັນມີໄສ້ຢູ່ເທິງ ຢູ່ລຸ່ມນີ້ເນາະ ໂອເຄ ແຕ່ວ່າເຮົາບໍ່ໝັ້ນໃຈແລ້ວ ເຮົາກໍຈະຜ່ານໄປເນາະ ເພື່ອບໍລິຫານທຶນທີ່ເຮົາມີເນາະ. ໂອ້ ເດ້ງຍາວໆເນາະ ໄມ້ນີ້ເນາະ ເດ້ງຍາວໆ. ໂອເຄ ລໍຖ້າອາການເນາະ ອາການປະມານ 5 ວິນາທີ 3 ວິນາທີເນາະ. ໂອເຄ ແມ່ນນີ້ ຊໍຢູກໍຈະຊື້ເນາະ ຊື້ໄປເລີຍ ຊື້ໄປເລີຍ. ຄ່ອນຂ້າງທີ່ຈະບໍ່ຄ່ອຍໝັ້ນໃຈນະ ໄມ້ນີ້ນະ ເພາະວ່າແທ່ງສີຂຽວນີ້ເນາະ ເປັນແທ່ງທຽນໂດຈີເນາະ ມັນມີລາຄາປິດລາຄາເປີດແບບນີ້ນະ ໂອກາດຈະລົງໄດ້ຫຼາຍເນາະ. ໂອເຄ ບໍ່ເປັນຫຍັງເນາະ ເຮົາຈະປັດເງິນ ລໍຖ້າໄມ້ຕໍ່ໄປເນາະ. ໂອເຄ ປິດຂຽວໄດ້ບໍ່? ສະເວັງເລີຍ ສະເວັງເລີຍ ວິນາທີສຸດທ້າຍ ເກືອບໄດ້ເນາະ. ສ່ວນນີ້ເນາະ ຕະຫຼາດມັນສະເວັງຫຼາຍເນາະ ບໍ່ຄ່ອຍໝັ້ນໃຈໃນການອໍເດີ. ໂອເຄ ບາດນີ້ຊື້ຕໍ່ໄປ ຊື້ຕໍ່ໄປເນາະ. ໂອເຄ ຊື້ ຂຶ້ນໄປຍາວໆ ຂຶ້ນໄປຍາວໆ ຂຶ້ນໄປໄດ້ບໍ່? ຂຶ້ນໄປໄດ້ບໍ່? ເຊື່ອໝັ້ນ ເຊື່ອໝັ້ນ ບາດນີ້ຕ້ອງຂຶ້ນຊື້ໄດ້. ຂຶ້ນໄປ ຂຶ້ນໄປອີກ ຂຶ້ນໄປຍາວໆ ຂຶ້ນໄປຍາວໆ. ໂອເຄ ເຊື່ອໝັ້ນຢູ່ເນາະ. ໂອ້ຍ ຢ່າໄດ້ ຢ່າໄດ້ ແມ່ນບໍ່ ແມ່ນບໍ່ເນາະ. ຕະຫຼາດມັນສະເວັງ ສະເວັງແບບນີ້ມັນອັນຕະລາຍເດີທຸກຄົນເດີ. ໂອເຄເນາະ ລອງເບິ່ງໄມ້ນີ້ວ່າຈະໄດ້ຫຼືຈະເສຍເນາະ. ຖືວ່າເຮົາຍັງກຳໄລຄືເກົ່າເນາະ. ໂອເຄ ເຮົາຈະຊື້ໄປເລີຍເນາະ ຊື້ເລີຍ ຊື້ເລີຍ ຊື້ ຂຶ້ນໄປໄດ້ບໍ່? ຂຶ້ນໄປໄດ້ບໍ່? ຂຶ້ນໄປ ຂຶ້ນໄປ ຊື້ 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 ຂຶ້ນໄປ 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 ຂຶ້ນໄປເນາະ. ເຊື່ອໝັ້ນວ່າໄມ້ນີ້ມັນຈະຊື້ໄດ້ຢູ່ ເພາະວ່າລາຄາປິດເນາະ ລາຄາປິດຫຼາຍເນາະ ຄົນແຮ່ງຊື້ຫຼາຍເນາະ ແລ້ວບາດນີ້ຊໍຢູກໍເລີຍອອກຊື້ໄດ້. ຢ່າ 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 ຢ່າສະວິງ ຢ່າສະວິງ 5 ວິນາທີ ສາມ ສອງ ໜຶ່ງ ໂອເຄ ໄດ້ ໂອເຄ ໄດ້ 8.85 ເນາະ ຖືວ່າກຳໄລແລ້ວເດີ 1.1 ຄືເກົ່າເນາະ. ໂອເຄ ອໍເດີນີ້ເນາະ ຊໍຢູຄິດວ່າໄປຊື້ເດີເນາະ ຊື້ເດີ ຊື້ເດີທຸກຄົນ. ອໍເດີນີ້ເນາະ ຊໍຢູຈະຊື້ເດີ. ຂຶ້ນໄປໄດ້ບໍ່? ຂຶ້ນໄດ້ ຂຶ້ນໄດ້ ເຊື່ອໝັ້ນຢູ່ ເຊື່ອໝັ້ນຢູ່ ວິນາທີສຸດທ້າຍ ຂຶ້ນໄປຍາວໆ ຂຶ້ນໄປງາມໆລູກ ຂຶ້ນໄປງາມໆ. ເວລາຍັງຫຼາຍຢູ່ເນາະ ລໍວິນາທີສຸດທ້າຍ. ຂຶ້ນໄປ ຂຶ້ນໄປ ສະວິງ ໂອເຄ ຊື້ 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 ຊື້ໄດ້ ຊື້ໄດ້ ຊື້ໄດ້. ໄດ້ເນາະ ຖືວ່າເຮົາມີກຳໄລເດີ ໄດ້ 9.9 ເນາະ. ໂອເຄ ແມ່ນນີ້ເຮົາຈະຊື້ຕໍ່ໄປເນາະ ຊື້ເລີຍ ຊື້ເລີຍ. ຄິດວ່າຄົນແຮ່ງຂາຍມັນຈະໝົດຕົວແລ້ວເນາະ ຈະກັບຕົວເປັນຊື້ແລ້ວດຽວນີ້ນະ. ຂຶ້ນໄປ ຂຶ້ນໄປ ລໍວິນາທີສຸດທ້າຍເນາະ ມັນຊື້ໄດ້ບໍ່? ສະວິງໄປເລີຍ ຊື້ໄປ ຊື້ ຊື້ ຂຶ້ນໄປໄດ້ບໍ່? ເວລາຍັງຫຼາຍຢູ່ເນາະ. ຂຶ້ນໄປ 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 ຂຶ້ນໄປ. ໂອ້ຍ ບໍ່ໄດ້ເນາະ. ໂອເຄ ບໍ່ເປັນຫຍັງເນາະ ເຮົາຍັງມີກຳໄລຢູ່ 1.79 ເນາະ. ໂອເຄ ບາດນີ້ຈະຊື້ເລີຍເດີ ຊື້ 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 ຊື້ເລີຍ ຊື້ເລີຍ. ຂຶ້ນໄປໄດ້ບໍ່? ຂຶ້ນໄດ້ ຂຶ້ນໄດ້ບໍ່? ເຊື່ອໝັ້ນວ່າມັນຈະຊື້ໄດ້ເນາະ ເພາະວ່າແທ່ງທຽນນີ້ມັນຄົນແຮ່ງຊື້ຂຶ້ນໄປແລ້ວເນາະ. ຂຶ້ນ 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 ຢ່າສະເຫວງເລີຍ ຂຶ້ນໄປ ຂຶ້ນໄປ ຂຶ້ນໄປຍາວໆ ຂຶ້ນໄປຍາວໆ ຂຶ້ນໄປ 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 ຂຶ້ນໄປ. ເວັງໄວ້ ຊື້ ນິ່ງໄວ້ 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 ນິ່ງໄວ້. ຂຽວ ຂຽວ. ເຢ້ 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 ເຢ້. ໂອເຄເນາະ ຖືວ່າເຮົາໄດ້ຕາມເປົ້າໝາຍແລ້ວ ເຮົາຢຸບເນາະ ລົບ 5.5 5.7 ເນາະ ເມື່ອກີ້ເນາະ ແລ້ວດຽວນີ້ມາຮອດ 10.5 ຖືວ່າເຮົາກຳໄລ 100% ແລ້ວເນາະ. ໂອເຄ ແລ້ວເຮົາໄດ້ຕາມເປົ້າໝາຍແລ້ວ ເຮົາຈະຢຸບເດີທຸກຄົນເນາະ. ຜູ້ໃດທີ່ເປັນມືໃໝ່ເນາະ ມືໃໝ່ຕ້ອງມາເບິ່ງຄລິບວິດີໂອນີ້ເນາະ. ອອກອໍເດີໄມ້ທີ່ໝັ້ນໃຈ ແລ້ວຖ້າໄດ້ຕາມເປົ້າໝາຍແລ້ວໃຫ້ຢຸບເນາະ. ໂອເຄ ລົບ 5 ກາຍມາເປັນ 10 ຖືວ່າໄດ້ກຳໄລ 100% ແລ້ວເນາະທຸກຄົນ ເກັ່ງທີ່ສຸດແລ້ວເນາະ. ເຮົາບໍ່ຈຳເປັນທີ່ຊະນະທຸກໆໄມ້ເນາະ. ໂອເຄເນາະ ບໍ່ຈຳເປັນທີ່ຊະນະທຸກໆໄມ້ເນາະ ແຕ່ບໍລິຫານທຶນບໍ່ໃຫ້ເສຍຫຼາຍໄມ້ຕິດເນາະ ໃຫ້ສຸດທ້າຍເຮົາມີກຳໄລແລ້ວກໍໄດ້ ກໍເກັ່ງແລ້ວເນາະ. ໂອເຄ ບາຍບາຍເດີທຸກຄົນເດີ. ມື້ນີ້ນະ ມື້ວານນີ້ເຮົາເສຍສາມ ຖືວ່າມື້ນີ້ເຮົາໄດ້ຫ້າ. ໂອເຄ ບາຍບາຍ.